ສະບາຍດີເນາະ, ຊື່ ພູສະຫວັນ ສິງຫາວົງ ເປັນນັກສຶກສາການແພດປີທີ 1. ມື້ນີ້ຈະມາສາທິດການໃຫ້ສານນ້ຳ IVD. ກ່ອນເຮົາຈະມາໃຫ້ສານນ້ຳ ເຮົາຈະມາເບິ່ງໃບທີ່ທ່ານໝໍສັ່ງມາກ່ອນ. ຄົນເຈັບຂອງນ້ອງຊື່ທ້າວ ສຸພະຈັນ ກິ່ງແກ້ວ ອາຍຸ 25 ປີ ອາໄສຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ນອນຕຽງ 3 ຫ້ອງເບີ 4. ຄົນເຈັບເຂົ້າໂຮງໝໍມີອາການອິດເມື່ອຍ ເຊິ່ງທ່ານໝໍໄດ້ສັ່ງໃຫ້ມາໃຫ້ສານນ້ຳແກ່ຄົນເຈັບ. ສະບາຍດີອ້າຍ. ໂດຍ ສະບາຍດີ. ອ້າຍຊື່ ສຸພະຈັນ ກິ່ງແກ້ວ ອາຍຸ 25 ປີບໍ? ໂດຍ ແມ່ນ. ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກເນາະ. ໂດຍ. ແມ່ນ ສະແດງວ່າຖືກຄົນ. ຂັ້ນຕອນຕໍ່ມາ ນ້ອງຈະໄປກຽມອຸປະກອນ ກ່ອນຈະເຂົ້າມາໃຫ້ສານນ້ຳອ້າຍເດີ. ໂອເຄ. ເຮົາຈະໄປລ້າງມືຫ້າຂັ້ນຕອນກ່ອນ. ຫຼັງຈາກລ້າງມືແລ້ວ ເຮົາຈະມາກຽມອຸປະກອນ. ຂັ້ນຕອນທີ່ເຮົາຈະກຽມອຸປະກອນຂັ້ນຕອນແລກນີ້ແມ່ນ ເຮົາຈະມາແນະນຳກ່ອນວ່າອຸປະກອນມີຫຍັງແດ່. ອຸປະກອນທີ່ເຮົາຈະໃຊ້ມີ ແປ້ງເສີບ, ຖ້ວຍນ້ອຍໃສ່ສຳລີ, ກົມແປດ, ສາຍຮັດ, ສານນ້ຳ ແລະກະນ້ຳເກືອ, ສາຍສົ່ງ ແລະ ກະແຕ. ຂັ້ນຕອນແລກເຮົາຈະມາຈີກສະກອດກ່ອນ ເພາະວ່າໃນກໍລະນີນີ້ເຮົາເຂົ້າມາສົ່ງຄົນດຽວ ມັນອາດຈະຍາກຕອນເຮົາໃຫ້ສານນ້ຳແລ້ວຈັ່ງມາຈີກ. ສອງຫາສາມອັນ. ແລະ ຂັ້ນຕອນຕໍ່ມາເຮົາຈະມາໃສ່ຖົງມື. ຖົງມືນີ້ເປັນຖົງມືສະອາດ. ຫຼັງຈາກທີ່ໃສ່ຖົງມືແລ້ວ ເຮົາກໍຈະມາຖອກກົມແປດ. ໃນກໍລະນີທີ່ວ່າຖອກກົມແປດບໍ່ລົງ ເຮົາຈະມາໃສ່ແປ້ງເສີບເພື່ອເຂົ້າມາຂີດເອົາກົມແປດອອກມາ. ກໍລະນີນີ້ເຮົາຈະມາໃສ່ສ່ຳປະມານສອງຫາສາມແຜ່ນ ເພື່ອເອົາມາຮອງອຸປະກອນທີ່ເຮົາຈະໃຊ້. ຫຼັງຈາກແກະກົມແປດແລ້ວ ເຮົາກໍຈະມາຄີບເອົາສຳລີ ທັງສຳລີແຫ້ງ ແລະ ສຳລີປຽກ. ສອງຫາສາມອັນ ແລ້ວແຕ່ຄວາມຈຳເປັນທີ່ເຮົາຈະໃຊ້. ຂັ້ນ ຂັ້ນຕອນຕໍ່ມານີ້ແມ່ນເຮົາຈະມາແກະສານນ້ຳທີ່ເຮົາຈະເອົາໄປສົ່ງ. ກ່ອນເຮົາຈະແກະສານນ້ຳນີ້ ເຮົາກໍຈະມາເບິ່ງກ່ອນວ່າ ຊື່ຕົງກັບທີ່ໝໍເພິ່ນໃຫ້ມາບໍ່, ວັນເດືອນປີຜະລິດ ແລະ ວັນເດືອນປີເບິດອາຍຸ. ຫຼັງຈາກແກະຝາແລ້ວ ເຮົາຈະມາເອົາສຳລີເຊັດບໍລິເວນຫົວຂອງນ້ຳ. ຫຼັງຈາກທີ່ວ່າເຮົາຄິດວ່າສະອາດແລ້ວ ເຮົາກໍຈະມາກຽມສາຍສົ່ງ. ສາຍສົ່ງກ່ອນທີ່ເຮົາຈະຈີກ ເຮົາຈະມາເບິ່ງວັນເດືອນປີຜະລິດ ແລະ ວັນເດືອນປີເບິດອາຍຸ. ເຮົາຈະມາປິດນ້ຳກ່ອນ. ຫຼັງຈາກທີ່ກຽມສາຍສົ່ງແລ້ວ ເຮົາຈະມາຈີກກະແຕ. ກະແຕທີ່ເຮົາຈະໃຊ້ຈະເປັນເບີ 22 ຫາເບີ 24. ໃນກໍລະນີນີ້ເຮົາໃຊ້ເບີ 24 ເບີ 22. ຫຼັງຈາກທີ່ກຽມອຸປະກອນແລ້ວ ເຮົາຈະມາກຽມຖົງນ້ຳ ແລະ ສາຍສົ່ງ ເພື່ອຈະເຂົ້າໄປຫາຄົນເຈັບ. ເຮົາຈະມາບີບໜຶ່ງຫາສອງເທື່ອເພື່ອໄລ່ອາກາດ. ຄ່ອຍໆປ່ອຍນ້ຳເພື່ອໄລ່ອາກາດ. ຫຼັງຈາກກຽມຖົງນ້ຳກັບສາຍສົ່ງແລ້ວ ເຮົາກໍຈະເຂົ້າໄປຫາຄົນເຈັບ. ແລະ ໝອນກັບຜ້າຫ່ອມ. ຂໍອະນຸຍາດເດີ. ຫຼັງຈາກຫ້ອຍສາຍແລ້ວ ເຮົາຈະມາເອົາສາຍຢາງຮັດແຂນຂອງຄົນເຈັບ. 2 ຫາ 5 ຊັງຕີ ຈາກບໍລິເວນທີ່ເຮົາຈະແທກ. ຫຼັງຈາກຮັດແລ້ວ ເຮົາກໍຈະມາບອກຈຸດປະສົງທີ່ເຮົາຈະມາສົ່ງສານນ້ຳໃຫ້ຄົນເຈັບ. ຈຸດປະສົງທີ່ນ້ອງຈະມາສົ່ງສານນ້ຳໃຫ້ອ້າຍແມ່ນ ອ້າຍມີອາການອິດເມື່ອຍຈາກການເສຍນ້ຳ, ນ້ອງກໍຈະມາສົ່ງສານນ້ຳເພື່ອທົດແທນນ້ຳໃຫ້ແກ່ອ້າຍ. ກ່ອນທີ່ເຮົາຈະແທກ ເຮົາຈະເອົາສຳລີປຽກເຊັດບໍລິເວນທີ່ເຮົາຈະສົ່ງສານນ້ຳໃຫ້ແກ່ຄົນເຈັບ ເປັນມຸມກົ້ນຫອຍ. ຫຼັງຈາກນີ້ເຮົາຈະມາກຽມເຂັມເພື່ອຈະແທງນ້ຳໃຫ້ແກ່ຄົນເຈັບ. ເຂົ້າໃນ ມຸມ 45 ແລ້ວແຫງນລົງ ແທງເຂົ້າໄປໃນມຸມ 15. ເຮົາຈະມາຕິດສະປອດເພື່ອລັອກຫົວຂອງເຂັມໄວ້ກ່ອນ. ໜຶ່ງຫາສອງອັນ. ຫຼັງຈາກຕິດແລ້ວ ເຮົາຈະ ເຮົາຈະມາບີບເສັ້ນຂອງຄົນເຈັບ ເພື່ອກຽມຈະຖອດເຂັມ, ບີບບໍ່ໃຫ້ເລືອດມັນອອກມາຈາກປາຍເຂັມ. ຫຼັງຈາກທີ່ເຮົາຈະມາຕິດສະປອດເພື່ອລັອກເທື່ອໜຶ່ງ. ຖ້າເຮົາເບິ່ງວ່າຕິດແໜ້ນແລ້ວກໍບໍ່ຈຳເປັນຕ້ອງຕິດສະປອດອີກກໍໄດ້. ແລ້ວມາໄລ່ນ້ຳ. ຫຼັງຈາກທີ່ເຮົາໄລ່ນ້ຳແລ້ວ ເຮົາກໍຈະມາມ້ຽນອຸປະກອນອອກຈາກຄົນເຈັບ. ຂໍອະນຸຍາດຫຼາຍໆເດີ. ເພື່ອໄປລ້າງມືອີກຫ້າຂັ້ນຕອນ ກ່ອນຈະເຂົ້າໄປຫາຄົນເຈັບອີກເທື່ອ. ເຮົາຈະເຂົ້າມາຫາຄົນເຈັບເພື່ອບອກຈຸດປະສົງ. ເຮົາຈະມາບອກສຸຂະສຶກສາໃຫ້ແກ່ຄົນເຈັບຮັບຮູ້. ຫ້າມຄົນເຈັບພັບ ຫຼື ຍໍແຂນຂຶ້ນ ເພາະອາດເຮັດໃຫ້ເລືອດຂຶ້ນມາທາງອັນນີ້ໄດ້ ຫຼືວ່າຫ້າມເອົາຖົງນ້ຳລົງມາຕ່ຳຫົວໃຈ ເພາະອາດເຮັດໃຫ້ນ້ຳບໍ່ໄຫຼ ແລະ ຫ້າມຄົນເຈັບ ບໍ່ໃຫ້ຄົນເຈັບແງະ ຫຼື ເກົາ ເພາະວ່າອາດເຮັດໃຫ້ເຂັມຫຼຸດໄດ້. ຖ້າຫາກວ່າມີການອຸດຕັນຂອງເຂັມ ໃຫ້ແຈ້ງແພດໝໍໃນທັນທີ. ຫຼັງຈາກທີ່ເຮົາໃຫ້ສານນ້ຳແກ່ຄົນເຈັບໄປແລ້ວ ເຮົາກໍຈະມາບັນທຶກໃສ່ໃບວ່າໃຫ້ເວລາຈັກໂມງ, ໃຫ້ຈັກຢອດ, ວ່າເບິດປະມານຈັກໂມງ ແລ້ວມາຕິດໃສ່ໃນຖົງນ້ຳ. ຖ້າຫາກວ່າເຮົາມາຕິດໃສ່ຖົງນ້ຳນີ້ ເຮົາກໍຈະມາບັນທຶກໃສ່ໃບຂອງຄົນເຈັບ ວ່າໄດ້ໃຫ້ສານນ້ຳນັ້ນນີ້ ຊື່ນີ້ ຊື່ນີ້ ເພື່ອໃຫ້ທ່ານໝໍໄດ້ຮັບຮູ້.